ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາມື້ນີ້ກະຢູ່ບ້ານຊ່ອງຂອງນ້ອງຕົ້ນກ້າອີກຄືເກົ່າ ພີ່ນ້ອງເນາະ. ພໍດີທາງສາຍສົ່ງເພິ່ນເນາະ ໄດ້ມາລົງໄມ້ ແຕ່ຍັງຂາດໄມ້ແປ້ນເດີພີ່ນ້ອງເດີເນາະ. ດຽວເພິ່ນຊິແລ່ນໄປເອົາມາໃຫ້ອີກເນາະ 5 ແມັດເນາະ ຄວາມຍາວ. ໄມ້ງາມໆເລີຍພີ່ນ້ອງເນາະ ສະເປັກ ຢາກຄືກັບບ້ານນ້ອງອາເຈືອງຫັ້ນລະເນາະ. ເອົາ ມາລຽບຮ້ອຍພີ່ນ້ອງເນາະ. ເປັນໃດນ້ອງຕົ້ນກ້າ? ໂອ້ ສະບາຍດີ ສະບາຍດີເນາະ ທາງພໍ່ຕູ້ແມ່ຕູ້ເດີເນາະ ຕິດອາຕຶມນ້ອງເນາະ. ໂດຍ ທາງອ້າຍສາຍສົ່ງເພິ່ນເນາະ. ໂອ້ ຂໍໂທດຂໍອະໄພ ສາຍສົ່ງຄົນເດີມເນາະ. ເອົາ ພີ່ນ້ອງເນາະ ຈັກເທົ່າໃດອ້າຍ? ອັນນັ້ນ 5 ຄູນ 10 ນີ້ ມີແຕ່ລະວ່າ 25 ແລ້ວກະຂ້ອຍຕື່ມໃສ່ຕົວໜຶ່ງເປັນ 26. ໂດຍ ລາຍ 25 ຄືເກົ່າ. ອໍ ເພິ່ນແຖມມາຕົວໜຶ່ງ ແຖມຕົວໜຶ່ງ. ໂດຍ ໂດຍ ແຕ່ວ່າ 48 ນີ້ ລະວ່າ 29 ແລ້ວກະຂ້ອຍໃສ່ອີກຕົວໜຶ່ງເປັນ 30. ໂອ້ ໂດຍ ໂດຍ ອຸ້ຍ ຂອບບຸນຂອບຄຸນຫຼາຍໆ ໜ້ອຍເນາະ. 5 ຄູນ 15 ນີ້ ສາມ ສາມ ໂດຍ 5 ຄູນ 15 ກໍສວຍງາມເລີຍພີ່ນ້ອງເນາະ. ໄມ້ 48 ຕົວລຸ່ມແມ່ນອ້າຍເນາະ? ແມ່ນໆ. ຈັກເຊັນກໍ 25? 29. ອໍ 29 ພໍດີ 30. ໄມ້ ອັນນີ້ 25 5 ຄູນ 15 25 ເນາະ 5 ຄູນ 10 ເປັນ 25 ເປັນ 26. ໂອ້ຍ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ. ໄມ້ແປ້ນຂ້ອຍ 23 ແຜ່ນບໍ່? ກໍຊິແມ່ນຫັ້ນແຫຼະ. ໂດຍ 23 ບໍ່ເນາະ. ເອົາ ກ່ອນອື່ນເດີພີ່ນ້ອງເດີ ທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍ ພີ່ນ້ອງເນາະ. ເນາະ ກໍຄືຊິທາງຜູ້ໃຫຍ່ໃຈດີ FC ຫຼາຍທ່ານເນາະ ໃນວັນທີ່ລໍຄອຍໄມ້ເນາະ. ທາງບ່າວເຜິ້ງກໍແລ່ນສຸດຢຽດພີ່ນ້ອງເນາະ. ເວົ້າມື້ວານນີ້ກໍຂຶ້ນມາກ່ອນເນາະ ແຕ່ວ່າຄ່ຳ ຢ້ານວ່າອ້າຍເພິ່ນມາສົ່ງໄມ້ແລ້ວບໍ່ເຫັນຫັ້ນນະເນາະ. ເອົາ ສຸດບືນແລ້ວພີ່ນ້ອງເນາະ. ມີແຕ່ເອົາລົງ ຈຳນວນໄມ້ກະເພິ່ນແຖມມາໃຫ້ຢ່າງລະໂຕ. ໂອ້ຍ ດີອົກດີໃຈຫຼາຍເນາະ. ດຽວຍັງຂາດແຕ່ໄມ້ແປ້ນ 23 ແຜ່ນພີ່ນ້ອງເນາະ. ດຽວໃຫ້ອ້າຍເພິ່ນໄປເອົາມາອີກເນາະ. ມີແຕ່ຫາມລົງໄປພຸ້ນແລ້ວແຫຼະເນາະນີ້. ຮຶບ ເບິ່ງໄດ້ມັນໜີບມືໄດ້. ເອົາເນາະ ໃສ່ຕອກໆ ຕອກໆ. ມານ້ອງຕົ້ນກ້າ ໄດ້ຢູ່ບໍ່? ໄດ້. ຊ່ອຍເພິ່ນເນາະ. ຄົນລະໄມ້ຄົນລະມື ເບິ່ງໄດ້ມັນໜີບມືໄດ້. ເບິ່ງເດີ ມັນເປັນໄມ້ເກົ່າ ມັນແຫ້ງໝົດແລ້ວນ້ອຍເນາະ. ໂດຍ ມັນບໍ່ອັນນັ້ນແຫຼະບາດນີ້ ມັນບໍ່ໂກບບໍ່ງໍແລ້ວ ເພາະວ່າມັນສຸດເຢັກແລ້ວ. ອັນນີ້ເປັນຄືເປັນຄາງນີ້ງາມພີ່ນ້ອງເນາະ. ເອົາໂຕນີ້ກ່ອນກໍໄດ້ ເພາະອັນ ໂດຍ ເບິ່ງເດີນ້ອງຕົ້ນກ້າເດີ ໜີບມືໄດ້. ໂດຍ. ວາງພີ້ ວາງພີ້ ໃຫ້ມັນເປັນລຽບຮ້ອຍ. ໂອເຄ ດຽວຊິວາງແລ້ວກໍຈຶ່ງນັບເນາະ. ເອົາ ຊິຫົກແລ້ວເດ້ຫາ. ເອົາ ວາງເປັນສີ່ແຖວກໍໄດ້. ໂອເຄ ເອົາມາໄວ້ທາງສຸດພີ້ກໍໄດ້ເນາະ. ໜັກເດ້ນ້ອງຕົ້ນກ້າ ໄດ້ຢູ່ບໍ່? ໃຫ້ເພິ່ນກົບເອົາເນາະ. ເອີຍ ໄດ້ລະ ໄດ້ລະ ໄດ້ລະ. ໂອເຄ ໂຕ ເອົາສະເປັກໄມ້ຕາມຊ່າງເພິ່ນສັ່ງເລີຍພີ່ນ້ອງເນາະ. ຄ່ອຍເດີ ຄ່ອຍເດີ ລົ້ມໄດ໋. ຮຶບ ເອົາ ມື້ນີ້ພໍດີມີທາງລຸງກັບບ່າວບຸນສາລະວັນເພິ່ນເຂົ້າມານຳພີ່ນ້ອງເນາະ. ມາເບິ່ງຜົນງານໃໝ່ວ່າຊັ້ນຊະ. ໂດຍ ຮຶບ ເອົາ ເອົາໂຕນີ້ກ່ອນ. ສະບາຍດີ ຫາກະມາແຕ່ໂຮງຮຽນ. ສະບາຍດີ ສະບາຍດີເຈົ້າ. ໂດຍ ພີ່ນ້ອງເອີຍເນາະ ມາຮອດແລ້ວເນາະ. ໂດຍ ມາເບິ່ງມາແຍງນຳກັນແລ້ວຕູ້ເອີຍເນາະ. ເບິ່ງແລ້ວນີ້ ຕົວໃດແມງມັນຍັງນີ້ ຕີກັບມາໄດ້ນີ້. ກັບໄປເອົາຢູ່ບນດົງອີກນີ້. ໂອ້ໂຫ ໂອ້ ເປັນໄມ້ເກົ່າໄດ໋ເນາະ. ແມ່ນ ໄມ້ເກົ່ານີ້ໂອເຄຢູ່ ໄມ້ເກົ່າ ແຫ້ງເລີຍເນາະ. ມັນແຫ້ງຄັກເດ້. ເປັນໄມ້ 48 ມັນຈັ່ງນັບງ່າຍ. ແມ່ນ ເວລານັບຈັ່ງນັບງ່າຍ. ເອົ້າ 5 ຄູນ 10 ໂຕນີ້. ເອົ້າ 5 ຄູນ 10 ໄວ້ບ່ອນດຽວບໍ່? ເດີນໜ້າບໍ່? ເນາະ ເດີນໜ້າບໍ່? ໄດ້ບໍ່? ຊິດເລີຍ. ໂອເຄ ຢ້ຽມ. ໄດ້ ໄດ້ ນີ້ໄມ້ນີ້ມືກໍໄດ້. ກະໄປ ບຸກ ບຸກ ເສືອໂຫຍ ບຸກ ເສືອໂຫຍ ເສືອໂຫຍ. ເອົ້າ ຕ້ອງຄ່ອຍໆເຮັດໄດ໋ເພິ່ນເອີຍ. ຖ້າວ່າເພິ່ນເຮັດແຮງນີ້ ຢ້ານມັນຜິດລັອກ. ໄອ້ຕຸ ເອົາ ໄມ້ໜາ 10 ເນາະ ເນາະ. ໂດຍ 5 ຄູນ 10 5 ຄູນ 10 5 ຄູນ 15 ເນາະ. ໂດຍ 5 ຄູນ 10 5 ຄູນ 15 ໄດ້ແລ້ວບໍ່ນີ້ເນາະ? ຮະ? ຊ່າງເພິ່ນບອກ. ໂດຍ ຊ່າງເພິ່ນໄລ່ໃຫ້ຮຽບຮ້ອຍ ເພິ່ນວ່າ. ຄືວ່າເພິ່ນລືມໄລ່ ໂດຍ ຄ່າຄັນໄດໄປຈັກເນາະ. ເພາະວ່າອັນບອກເພິ່ນວ່າ ຂາດໄດ້ ແຕ່ວ່າບໍ່ຢາກໃຫ້ເຫຼືອເນາະ. ເພາະວ່າໃນບ້ານແກ່ງທອງນີ້ກໍມີຢູ່ຫັ້ນນະ ຢ້ານວ່າມັນຊື້ມາແລ້ວມັນເຫຼືອຫຼາຍຫັ້ນນະຕຸ ເພາະວ່າງົບ ກໍຍັງຄ່ອຍເອົາມາເລັກນ້ອຍເອົາເນາະ. ໂດຍ ເພາະວ່າ ເຫຼືອແລ້ວກໍເສຍງົບໄປເນາະ. ເພາະວ່າງົບປະມານມັນກະບໍ່ຢາກອັນນັ້ນປານໃດຫັ້ນນະ ກໍເລີຍວ່າສັ່ງຂາດໄດ້ ແຕ່ບໍ່ໃຫ້ເຫຼືອຫັ້ນນະ ເຫຼືອກໍເລັກນ້ອຍ ກຳຊັບເພິ່ນໄວ້. ໄມ້ 18 ໄມ້ໂຕະ. ໂອ້ ໂຕໄມ້ຄັກອີ່ຫຼີເດນີ້ເນາະ ຊື່ເປັນລຳເປັນແກັບ. ໃສ່ ເບິ່ງກ່ອນເດີ ໄມ້ຊິເບິດແລ້ວຕາ ອັນນ່າ ເນາະ ໄມ້ 5 ຄູນ 10 ເອີ 48 ກອງໃໝ່ກໍໄດ້ ອັນນ່າ ກອງໃໝ່ ກອງຕົວລຸ່ມກໍໄດ້. ໂດຍ ສອງ ສີ່ ຫົກ ແປດ 10 12 14 16 18 20 22 24 26. ສະບາຍດີ ສະບາຍດີ ເຈົ້າ. 26 ໂຕ ໂຕນີ້ສັ່ງ 25 ແຕ່ເພິ່ນຕື່ມໃຫ້ໂຕໜຶ່ງ. ແຖມບໍ່? ໂດຍ ໂຕນີ້ ຂ້ອຍເຫັນຢູ່ໂຕມັນແຖມເມື່ອກີ້ນີ້. ແລະ ຂ້ອຍເຫັນຢູ່ ກໍວ່າຊິບອກຢູ່. ເອີ ອັນນີ້ ໂຕແຖມແທ້ ແຕ່ປາຍມັນແຫຼມ. ໜຶ່ງ ສອງ ສີ່ ຫົກ ແປດ 10 12 14 16 18 20 22 24 26 28 30. 30. ເພິ່ນສັ່ງ 29 ແຕ່ວ່າເພິ່ນແຖມມາອີກໂຕໜຶ່ງ ອັນນີ້ກໍໄດ້. ໂດຍ ເອີ ແບບໄມ້ໂຕະຊອຍແລ້ວມັນລຽບ. ເອົາອີກອັນໜຶ່ງກໍໄດ້ ໄດ້ບໍ່? ໄດ້ ໄດ້. ໂອ້ ຢ້ຽມ ຫັ້ນລະ. ໂອເຄ. ແມ່ນ ມັນແຫ້ງແຫຼະ ແຫ້ງນີ້ໄປກົບແລ້ວມັນກໍງາມຄືເກົ່າພີ່ນ້ອງເນາະ. ມັນກະ ຄ່ອຍເດີ ຄ່ອຍເດີ ໜີບມືເດີ. ໂດຍ. ເອົາ ໂດຍ. ໄດ້ຕູ້. ໂອເຄ ເອົາເລີຍ. ເດີ ນີ້ມືໄດ້. ໂອເຄ ຄ່ອຍເດີ ຄ່ອຍເດີ. ຍັງຢາກອັນເກັ່ງໆໜ້ອຍໜຶ່ງເນາະ. ຍັງບໍ່ຢາກກິນເຂົ້າ. ຄ່ອຍເດີ ຄ່ອຍເດີ. ອອກກຳລັງກາຍເນາະ. ໂອ້ ຄັກອີ່ຫຼີໄມ້ສອງເສັ້ນນີ້ເນາະ. ເພິ່ນເອົາຂຶ້ນຄຽງແລ້ວໂຕນີ້ເນາະ ລູດເລີຍ. ເພິ່ນຍັງຊິໄປເອົາມາໃຫ້ອີກຢູ່. ອີກຖ້ຽວໜຶ່ງບໍ່? ໂດຍ 23 ບໍ່ ຫຼື 24 ນີ້ແຫຼະ. ມາໄດ້ຢູ່ບໍ່ເຮືອນນ້ອງ? ຍັງວ່າເບິ່ງ ຍັງບໍ່ໄດ້ເນາະ. ຮຶບ. ເອົາ ໄມ້ 48 ຈັກເຊັນບໍ່ເພິ່ນ? ໄມ້ 48 29 ເພິ່ນແຖມຕົວໜຶ່ງເປັນ 30 ເຈົ້າ. ເພາະວ່າເຮືອນຂະໜາດນ້ອຍ. ໂດຍ. ເຮືອນ 4 ຄູນ 5. 4 ຄູນ 6. 4 ຄູນ 6. ໂດຍ. ຮຶບ ເລີຍ ໄມ້ກໍຊິສະເປັກໄມ້ກໍບໍ່ຫຼາຍ. ຮຶບ. ຄືເຮືອນນ້ອງບຸດນີ້ປະມານໄມ້ 48 70 ເຊັນ. ໂອເຄ. ເຮືອນເກົ້າເສົາ. ເບິ່ງເດີເນາະ ໂຕໃດມັນດອກມັນຫຍັງກະບອກເພິ່ນ. ໂດຍ. ໄດ້ເບິ່ງໃນຕອນນີ້ໂລດໄດ໋. ຮຶບ. ຈຳນວນຫຼາຍ ເຕະຈອງຄືຟ້າອັນຢູ່ ແຕ່ວ່າພວກກັນ. ຮຶບ. ສະບາຍດີ. ໜ້ອຍໜຶ່ງເນາະ. ໜ້າເປັນສິວບາດນີ້ເນາະ. ຢາກເຮັດເອົາຄືອ້າຍໄດ້ກວ່າ ເຮັດອ້າຍມີສິວນຳ ກໍຢາກມີນຳບໍ່ນີ້. ຂຶ້ນຕຸ. ນ້ອງຕົ້ນກ້າ ຢ້ຽມ ພີ່ນ້ອງເອີຍ. ມື້ນີ້ບໍ່ໄດ້ໄປຮຽນບໍ່? ໄປ ຫາກະເມືອ. ໂອ້ ຫາກະກັບມານີ້. ໂດຍ. ວັນສຸກມື້ນີ້ເນາະ. ໂດຍ. ມື້ອື່ນລະບໍ່ໄດ້ໄປ. ແລະ ລະວັງແຕ່ເດັກນ້ອຍ ແລະ ແຮງຫຼາຍຢູ່ຊ້ຳຕຸ. ຊັກເຄື່ອງ ຊັກເຄື່ອງລະວັນອາທິດລະໄປລວມເຂົາ. ໄປລວມ. ໂດຍ. ແຕ່ວັນຈັນວັນອັງຄານລະເຂົາເຮັດຄຣິສມາດ. ໂອ້ ເນາະ ເມຣີຄຣິສມາດ. ໂດຍ ດຽວທາງອ້າຍເພິ່ນຊິສົ່ງບິນມາໃຫ້ ມາເດີບັດນີ້ເດີ. ໂດຍ ເພິ່ນຍັງຂຽນບິນໃຫ້ຢູ່ເຈົ້າ. ອ້າຍກໍຄືຊິແຫຼະເນາະ ໄປທາງອື່ນແດ່ ບໍ່ຄ່ອຍໄດ້ແວະເຂົ້າມາ. ດົນໆຊິເຂົ້າມາເທື່ອເນາະ. ໂດຍ. ໄປບາດນີ້. ເອົາ ຍັງລໍຖ້າອັນວ່າ ຄົບຕາມຈຳນວນພີ່ນ້ອງເນາະ ເພິ່ນແຖມມາຢ່າງລະໂຕ ແຕ່ວ່າໄມ້ໜ້າ 5 ຄູນ 15 ນີ້ບໍ່ໄດ້ແຖມ ເພາະວ່າໄມ້ໂຕນີ້ຢາກລາຄາແພງແດ່ເນາະ. ໂດຍ ໂຕນີ້ເພິ່ນແຖມມາຢ່າງລະເສັ້ນເນາະ ແປ້ນ ແຕ່ວ່າເພິ່ນແຖມບໍ່ ຫຼືແນວໃດ? ມີຕະປູບໍ່ນ້ອງ? ຕະປູບໍ່ມີ. ດຽວທາງອ້າຍຊິຊື້ເຂົ້າມາເນາະ ຢ່າງລະກ່ອງກ່ອນ ທາງຊ່າງເພິ່ນວ່າ ໜ້າຊິເປັນມື້ອື່ນ ພໍດີທາງຊ່າງເພິ່ນຊິໄດ້ລົງມາເບິ່ງພື້ນທີ່ເນາະ ໂດຍ ໃຫ້ເພິ່ນກະກຽມເນາະ ຕັ້ງເສົາ ຍໍໂຄງຂຶ້ນເລີຍເນາະ. ໂດຍ ເປັນໃດ ດີໃຈບໍ່? ໂຄດດີໃຈເລີຍ. ດີໃຈເນາະ. ໂດຍ. ເອົາ ບໍ່ຂໍຫຍັງຫຼາຍເດີ. ໂດຍ ຕັ້ງໃຈຮ່ຳໃຈຮຽນເດີນ້ອງເດີ. ໂດຍ. ເນາະ ເນາະ ຕັ້ງໃຈຮຽນແຫຼະ ອະນາຄົດເຮົາມັນກະຊິດີເອງເນາະ. ໂດຍ ກະພະຍາຍາມຫັ້ນແຫຼະ ທັງຮຽນທັງເຮັດໄປຫັ້ນແຫຼະເນາະ. ການຮຽນນີ້ຄືການຮຽນຮູ້ ການເຮັດນີ້ຄືປະສົບການເນາະ. ໂດຍ ເກັບກ່ຽວໄວ້ເນາະ 10 ປາກເວົ້າບໍ່ເທົ່າຕາເຫັນ 10 ຕາເຫັນກໍບໍ່ສ່ຳມືບາຍເດີນ້ອງເດີ ຈື່ໄວ້ເດີ. ໂດຍ ເນາະ. ເອົາເນາະ ລໍຖ້າທາງອັນອ້າຍເພິ່ນມາເອົາໄມ້ແປ້ນລົງເນາະ ເສົາປາຍແຜ່ນເນາະ. ອີກຖ້ຽວໜຶ່ງ. ອີກຖ້ຽວໜຶ່ງ ແມ່ນນ້ອງເນາະ. ແລະ ເອົານ້ຳເອົາໃນໄປໃຫ້ທາງລຸງກັບບ່າວບຸນເພິ່ນເດີ. ໂດຍ. ໂດຍ ເພິ່ນແຖມມາຢ່າງລະໂຕລຸງ. ສະບາຍດີເຈົ້າ. ແຕ່ວ່າໄມ້ໜ້າ 5 ຄູນ 15 ເພິ່ນບໍ່ໄດ້ແຖມມາໃຫ້. ໂອ້ ລາຄາແພງໂຕນັ້ນເນາະ. ໂດຍ. ເອົາ ຄົບແລ້ວບໍ່ນີ້? ໂດຍ ໂຕນີ້ຄົບ ແຕ່ວ່າຍັງແປ້ນອີກປະມານ 20 ປາຍແຜ່ນເຈົ້າເນາະ. າະວ່າເຮືອນຂະໜາດສ່ຳນັ້ນປະມານ 20 ກວ່າແຜ່ນເນາະ. ໂດຍ 23 23 ຫຼື 24 ນີ້ແຫຼະເຈົ້າ. ໂດຍ ໂດຍ ເນາະ ລອງເບິ່ງ ລອງເບິ່ງ. ເອົາ ບໍ່ ຫັນໜ້າທາງໃດບໍ່? ຫັນໜ້າອອກນອກບໍ່? ພີ້ແຫຼະເພິ່ນວ່າ ປິ່ນຂຶ້ນພີ້ເດ້. ໂດຍ ທາງນັ້ນເປັນຫຼັງບ້ານ. ໂດຍ ນ້ອງຫຍັງເກາະ ອັນລຸງ ອັນທີ່ວ່າບ້ານສະແລວຫັ້ນນະ ນ້ອງນ້ອຍບໍ່? ບ່າວນ້ອຍ. ບ່າວນ້ອຍ. ໂດຍ ເອົາແບບນັ້ນເນາະ. ໂດຍ ແຕ່ວ່າເພີ່ມຄືເຈົ້າແນະນຳມາແຫຼະ ກັ້ນຕິດໜ້າຕ່າງ. ໂດຍ ໃສ່ໜ້າຕ່າງ ເຮົາກໍຊິເພີ່ມບານປະຕູຂຶ້ນອີກເນາະ. ງາມ ແລ້ວກໍ ງາມແລະຄັກແລະແບບນັ້ນ. ເນາະ ເພາະວ່າເຮົາເຮັດເປັນຫ້ອງດຽວ ແລ້ວກໍກາງມຸ້ງນອນຢູ່ຂ້າງນອກກໍໄດ້ເນາະ. ມີຕູ້ນອນຢູ່ນອກ. ໂດຍ ນ້ອງຕົ້ນກ້າເພິ່ນນອນຢູ່ໃນ. ໂດຍ ອັນນ່າ ອັນພໍ່ຕູ້ ອັນວ່າຟືນໄຟເດ້ຊະ ອັນທາງປະຕູໄປລົມນຳເພິ່ນແລ້ວບໍ່? ໂດຍ ໄຟຟ້ານີ້ແຫຼະ ເພາະວ່າຊ່າງເພິ່ນ ຍັງບໍ່ທັນລົມ. ເອົາ ລອງເວົ້າເບິ່ງເດີເນາະ. ໂດຍ ໂດຍ ໃຫ້ຊ່າງມາ ແລ້ວກະໃຫ້ພາກັນເຂົ້າໄປລົມເບິ່ງ. ເສຍຄ່າໄຟນຳກັນແຫຼະ. ໂດຍ ຄ່າໄຟກ່ອນ. ໂດຍ ເທົ່າແລ້ວເທົ່າທົ່ວພຸ້ນແຫຼະ ບອກເພິ່ນຫັ້ນແຫຼະ. ໂດຍ ເບິດເທົ່າໃດກໍໃຫ້ບໍ່ເພິ່ນຈັດການ. ໂດຍ ເນາະ ເອົາ ກໍຊິໄດ້ຢູ່ດອກພີ່ນ້ອງເນາະ ເປັນວຽກງານບ້ານນ້ອງຕົ້ນກ້າເພິ່ນກະແຫຼະ ຢູ່ໃນຫັ້ນ ລວມໃນຫັ້ນ. ຄືໄຟຊິໄປລົມເພິ່ນ ເປັນພີ່ນ້ອງກັນບໍ່? ໃຊ່ ພີ່ນ້ອງກັນບໍ່? ຮູ້ຈັກເພິ່ນຢູ່ບໍ່? ໄທບ້ານ ຄົນໃນບ້ານຊື່ໆ. ອໍ ນຳເພິ່ນນັ້ນແຫຼະ ຂໍຟືນຂໍໄຟ ຊິຊ່ອຍຄ່າຟືນຄ່າໄຟໃຫ້. ໂດຍ ແນວນັ້ນແຫຼະ ເນາະ ຖ້າວ່າເພິ່ນວ່າຄົນລະຈັກເປີເຊັນ ກະເຮົາ 70 ເພິ່ນ 30 ບໍ່ ຫຼືແນວໃດຫັ້ນນະ ເພາະວ່າເຮົາໃຊ້ໄຟຕະຫຼອດເນາະ ທັງຕັດ ເຄື່ອງໃຊ້ໄຟຟ້າກັນລະ. ໃຫ້ໃຊ້ຕະຫຼອດເລີຍບໍ່? ດຶງມານັ້ນນະ ຄືຊິໃຫ້ສະເພາະເຮືອນແລ້ວຊື່ ໆ ສະເພາະເຮືອນແລ້ວຫັ້ນແຫຼະເຈົ້າ. ເນາະ ອັນນັ້ນເອົາໄວ້ທີຫຼັງອີກ ເບິ່ງຕື່ມອີກຫັ້ນນະເນາະ. ຕອນນີ້ກະໜັກໆ ຫຼັກໆເລີຍກະເປັນເຮືອນຊານນີ້ແຫຼະເນາະ ງົບປະມານກະມີຢູ່ 16 ລ້ານຕອນນີ້ເນາະ. ຈ່າຍຄ່າໄມ້ໄປນີ້ກະຈັກຊິເຫຼືອເທົ່າໃດຫັ້ນນະ. ພໍເບິດແລ້ວບໍ່? ໄມ້ນີ້ ເພາະງົບທີ່ສ້າງບ້ານເພິ່ນ ງົບທີ່ສ້າງອັນ ຍັງ ຕອນນີ້ມີຢູ່ 16 ລ້ານ ຄ່າສ້າງກະຍັງບໍ່ທັນມີເລີຍເນາະ. ຄ່າສ້າງເທົ່າໃດ? ຄ່າສ້າງ 16 ລ້ານກັບ 5 ແສນກີບເຈົ້າເນາະ. ຄືວ່າງ່າຍໆ ງົບນຳເພິ່ນຕອນນີ້ 16 ລ້ານເນາະ. ໂດຍ ຈ່າຍຄ່າໄມ້ໄປເບິດແລ້ວ ຍັງ? ຍັງ ຍັງເຈົ້າ. ເຫຼືອປະມານເທົ່າໃດບັດນີ້ເນາະ? ອັນນີ້ເທົ່າໃດຊະ ຄ່າໄມ້? ເພິ່ນຍັງບໍ່ໄດ້ສົ່ງບິນມາໃຫ້ ເພິ່ນຍັງຂຽນໃຫ້ຢູ່. ໂດຍ ຕ່ຳກວ່າ 10 ປາຍລ້ານ. ໂດຍ ເອົາຕາມສະເປັກຊ່າງເພິ່ນຈົດໃຫ້ຊື່ໆ. ໂດຍເຈົ້າ ບິນຍັງບໍ່ທັນໄດ້ລວມມາ. ໂດຍ ທາງອັນ ເພິ່ນວ່າຫົວໜ້າເພິ່ນໃຈດີຢູ່ ສາຍສົ່ງກໍໄດ້ເນາະ. ຕິດໜີ້ກໍຄືຊິໄດ້ຢູ່ດອກ ຕະຫຼອດ. ເວົ້າອັນນົວຫົວມ່ວນຊິເດີພີ່ນ້ອງເນາະ. ຕິດໜີ້ມັນກໍບໍ່ແມ່ນແລ້ວໄດ໋ນີ້ເນາະ. ຕ້ອງຂໍຄ່າຊ່າງ ເພິ່ນໃຫ້ເພິ່ນເຮັດເດີ. ໂດຍ ເອົາຄ່າຊ່າງກ່ອນ. ເພາະວ່າມີຄ່າຊ່າງ ເພິ່ນວ່າ ຊ່າງເພິ່ນວ່າ ເຮົາເຮັດໃຫ້ກ່ອນກໍໄດ້ ບໍ່ເປັນຫຍັງ ເວົ້າ ຢ່າມັນມີບັນຫານຳຫຼັງ. ໂດຍ ຕ້ອງໃຫ້ມັນພໍຄ່າຊ່າງກ່ອນເນາະ. ໂດຍ ເຮົາກະລົມພໍຮູ້ລາຄານຳເພິ່ນນັ້ນແຫຼະເນາະ 16 ລ້ານ 5 ແສນກີບ. ຕອນແລກເພິ່ນເວົ້າວ່າ 20 ລ້ານເນາະ. ໂອ້ 16 ລ້ານເນາະ. ໂດຍ 16 ລ້ານກັບ 5 ແສນ ຕໍ່ 15 ກໍບໍ່ໄດ້ ຕໍ່ 16 ຖ້ວນກໍບໍ່ໄດ້ ເພິ່ນວ່າຄົນລະເຄິ່ງ ເພິ່ນວ່າເນາະ. ຂະໜາດເທົ່າໃດກໍ 4 ຄູນ 6 ເຈົ້າ. 4 ຄູນ 6. ໂດຍ ຄືນ້ອງ ເຮືອນນ້ອງເຈືອງລະວ່າຈັກບໍ່ 4 ຄູນ 6 ຄືກັນເນາະ. ໂດຍ ນ້ອງເຈືອງກໍ 4 ຄູນ 6. ຊົງທຳມະດາ ຊົງເຮືອນບ່າວນ້ອຍ. ນັ້ນແຫຼະເນາະ ຍັງໄມ້ແປ້ນຝາອີກບາດນີ້ ຫຼັງຄາ ສັງກະສີ ລູກຕິ່ງ ຄ່ອຍເປັນຄ່ອຍໄປເນາະ. ໂດຍ ຄ່ອຍໄປ. ເນາະ ເພິ່ນກໍມີບ່ອນຫຼັບບ່ອນນອນຢູ່ເນາະ. ໂດຍ ໂດຍ ອັນຢູ່ລຸ່ມພຸ້ນໄດ໋ຕຸ ນອນຢູ່ລຸ່ມພຸ້ນ. ໃຜນອນລຸ່ມ? ພາວະນາວ່າບໍ່ໃຫ້ຟ້າຝົນຕົກປານນັ້ນ. ເພິ່ນນອນຢູ່ນີ້ເລີຍໄດ໋ນີ້ຮະ. ນອນນຳກັນ. ໂອ້ ນອນກັບໝູ່ຢູ່ເຮືອນເຂົາ. ນອນກັບໝູ່ອີກ. ໂດຍ. ນອນກ່ອນເດີ ຕູ້ເອີຍ. ອົດເອົາ ຈັກໜ່ອຍໄດ້ນອນເຮືອນໃໝ່ແລ້ວ. ໂດຍ. ອົດເອົາກ່ອນ. ໃຄດອກ ຍາມນີ້ແມ່ນຍາມຝົນ. ໂດຍ. ແມ່ນ ມັນກໍຊິເຂົ້າໜ້າຮ້ອນ. ໂດຍ. ທຳມະດາຢູ່ແລ້ວ. ກໍມີແຕ່ວ່າຍັງເປີດສົມທົບຄືເກົ່າ ພີ່ນ້ອງເອີຍເນາະ. ຖ້າວ່າຜູ້ໃຫຍ່ໃຈດີ FC ທ່ານໃດຢາກຊົດຢາກຊ່ວຍໃນນ້ອງຕົ້ນກ້າໃນເລື່ອງຮູບແບບໃດ ກໍຕິດຕໍ່ທາງທີມງານເຮົາເຂົ້າມາໄດ້ເດີພີ່ນ້ອງເດີເນາະ. ທາງເຮົາຍິນດີເປັນສະພານບຸນໃຫ້ເນາະ ບໍ່ວ່າຕິດຕໍ່ມາຊ່ອງທາງໃດເນາະ ຍິນດີນຳເນາະ. ນີ້ແຫຼະຄືເຫັນສະພາບບ້ານຊ່ອງເຮືອນຊານເພິ່ນນີ້ແຫຼະເນາະ. ອັນນີ້ກໍຍາມໜາວຊ້ຳ ງູງຽວຂ້ຽວຄໍ ຈັກຊິມາຕອນໃດກໍບໍ່ຮູ້ເນາະ. ເພິ່ນນອນຕິດພື້ນຢູ່ ເຮົາກໍເລັ່ງໃຫ້ເຕັມທີ່ພີ່ນ້ອງເນາະ. ໂດຍ ເນາະ FC ທຸກທ່ານນັ້ນແຫຼະ. ໂດຍ. ເນາະ ເພິ່ນ ເຮົາກໍໄດ້ແຕ່ມາເປັນກະບອກສຽງແບບນີ້ແຫຼະ ພີ່ນ້ອງເອີຍ ເນາະ ຕົ້ນກ້າເນາະ. ໂດຍ. ໂອ້ຍເນາະ ເຮົາດີໃຈນຳເດີ. ໂດຍ. ຢ່າງໜ້ອຍດິນກໍເປັນຂອງເຮົາບາດນີ້ເນາະ. ໂດຍ. ບໍ່ຕ້ອງມີ ບໍ່ຕ້ອງຢ້ານຜູ້ໃດມາ ຢ້ານມາໄລ່ເຮົາ. ໂດຍ. ເຮືອນຫຼັງນ້ອຍກໍຢ່າມັນ. ໂດຍ. ຢູ່ກັນສາມເດ້ພີ່ນ້ອງ ສາມພໍ່ຕູ້ແມ່ຕູ້ເນາະ. ໂດຍ. ເນາະ ຈະໄດ້ຂຶ້ນເຮືອນໄວຢູ່ບໍ່? ຢາກມາກິນຕົ້ມໄກ່ນຳເດ້. ໂອ້ ເອີຍ ມື້ນີ້ວັນສຸດທ້າຍຂອງອັນສັບດາເພິ່ນພີ່ນ້ອງ. ວັນສຸກເນາະ. ເນາະ ສຸກ. ມື້ອື່ນວັນເສົາ ນີ້ແຫຼະ ມີແຕ່ເຝົ້າໄມ້ເຝົ້າຕອກໄວ້ນີ້ແຫຼະເນາະ ບໍ່ໃຫ້ເດັກນ້ອຍມາແບກຫຼິ້ນເດີ ເນາະ. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ເອົາຊ່າງໃນບ້ານເພິ່ນນີ້ເນາະ ບໍ່ເພິ່ນເນາະ. ໂດຍ ເພິ່ນມາເບິ່ງແລ້ວແຫຼະ ເພິ່ນວ່າ ຈັກຄົນເພິ່ນຊິມາ? ສາມ ເພິ່ນວ່າເຈົ້າ. ເພິ່ນຕີໃຫ້ປະມານ 3 ອາທິດເນາະ. ຖ້າວ່າອຸປະກອນຄົບເນາະ. ໂດຍ ກະບອກເພິ່ນນຳວ່າ ອັນຊ້າແດ່ກໍໄດ້ເນາະ ຄ່າຊ່າງຍັງບໍ່ທັນມາ. ໂດຍ ໂດຍ. ຊ່າງຄົນບ້ານໃກ້ໆເນາະ. ໂດຍ. ບ້ານອາໄລນ້ອຍ ບ້ານອາໄລນ້ອຍເນາະ. ໂດຍ. ໂດຍ ເພິ່ນວ່າຮູ້ຈັກກັບແມ່ຕູ້ຢູ່ເນາະ ຢາກມັນບໍ່ຖືກບໍ່ຕ້ອງບໍ່ງາມ ບໍ່ຖືກໃຈປານໃດກໍຕິເອົາເນາະ ຄົນກັນເອງກໍຕິງ່າຍຢູ່ດອກ ກ້າຕິຢູ່ດອກ. ຊ່າງຫຼັງ. ຊ່າງຫຼັງ ໂດຍ. ຄຸ້ນໆແທ້ຊ່າງຫຼັງເນາະ. ເຄີຍຢູ່ ເຄີຍຮ່ວມງານກັນມາກ່ອນຢູ່. ເອົາ ຕິດຕາມເບິ່ງນຳກັນອີກ ຊ່າງສີມືດີຢູ່ໄດ໋ ລາຍລະອຽດເພິ່ນເຮັດ. ໂດຍ. ຢູ່ ງາມໆ. ເອົາ ມື້ນັ້ນແຫຼະຊັ້ນ ທາງບ່າວຈັນຊິໄປທາງອື່ນກ່ອນແມ່ເດີ. ໂອ້ ໂດຍ. ດຽວຊິເຂົ້າມາເບິ່ງໃໝ່ອີກເດີ. ໂດຍ. ພຸ້ນແຫຼະພີ່ນ້ອງເອີຍ ຊ່າງລົງມືລົງຫຍັງພຸ້ນແຫຼະ. ດຽວຕິດຕາມເບິ່ງອີກ ທາງບ່າວເຜິ້ງເພິ່ນກໍ ໂດຍ. ບອກງານກັນຫຼັງໄມຕະຫຼອດຢູ່ດອກພີ່ນ້ອງເອີຍ. ໂດຍ. ມີຫຍັງມັນ ເພິ່ນບໍ່ເຂົ້າອົກເຂົ້າໃຈໝ່ອງໃດກໍຖາມໄດ້ເນາະ ເບິ່ງນຳກັນນີ້ແຫຼະ. ປັນກັນເຮັດ ພີ່ນ້ອງເອີຍ. ແລກແຫກມານເນາະ ເນາະ. ໂດຍ. ເອົາ ຂໍໃຫ້ຜ່ານໄປໂດຍດີ. ໂດຍ ໂດຍ ໂດຍເນາະ. ກັນ ໂອ້ຍ ຊ່ອຍກັນເບິ່ງ ຕິດຕາມເບິ່ງ. ເອົ້າ ບໍ່ມີຫຍັງມາຝາກຊ້ຳມື້ນີ້. ເອົ້າ ເອົາເພິ່ນຊື້ແນວກິນມາໃຫ້ເພິ່ນຢູ່ບໍ່? ບໍ່ ມາແຕ່ພຸ້ນກໍແລ່ນເລີຍ ໄມ້ມາແລ້ວເພິ່ນວ່າເນາະ. ດຽວມາຮັບໄມ້ກ່ອນມື້ນີ້ເນາະ. ໂດຍ. ເອົາມື້ໜ້າ ມື້ໜ້າເດີ. ໂດຍ. ຊິມາຫາອັນກິນຕຳບັກຫຸ່ງຕຳບັກຖົ່ວນຳ. ໂດຍ. ບໍ່ແມ່ນວ່າຊິຊື້ມາໃຫ້ໄດ້ພີ່ນ້ອງ ມາຫາກິນນຳນະບາດນີ້. ເອົາ ເອົາ ມີຂະໜົມຕິດລົດຢູ່ ດຽວໄປເອົາຂະໜົມມາໃຫ້ນ້ອງໆເພິ່ນເນາະ. ໂດຍ. ເຫັນບໍ່ ເພິ່ນວ່າໄມ້ມາແລ້ວ ໂດຍ ພາກັນແລ່ນມາເລີຍ ມາເບິ່ງນຳກັນເນາະ. ເອົາ ດີໃຈນຳເດີ ດີໃຈນຳເດີ. ໂດຍ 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 ໂອ້ຍ. ດຽວເອົາຂະໜົມມາບັກຫຸ່ງ. ໂດຍ. ເຮົາຕ້ອງຕົ້ມບໍ່ ອັນສາວນ້ຳ? ໄປແບ່ງກິນ ແບ່ງຫຼານໆກິນເດີ. ໂດຍ. ບໍ່ເປັນຫຍັງ ດີໃຈນຳຫຼາຍ. ໂດຍ ຂອບໃຈ. ມື້ໜ້າຊິມາຢ້ຽມໃໝ່. ເຮົາເອົາລົງໃສ່ກະບອກໄມ້ແລ້ວ ເຮົາກໍເອົານ້ຳໃສ່ແລ້ວແຊ່ບໍ່? ແມ່ນ ຄາວຽກແດ່. ໂດຍ. ແລ້ວມາຂັ້ນຕອນເບິ່ງໄມ້ເບິ່ງຕອກກະບອກວ່າເພິ່ງຢູ່ ເບິ່ງນຳຫັ້ນນະ. ຕົ້ມບໍ່ ຫຼືວ່າປະໄວ້ຈັ່ງຊີ້ເລີຍນີ້? ເຢັນກໍມາອີກເທື່ອໜຶ່ງຢູ່. ໂດຍ. ມາເບິ່ງ ລາບນີ້. ໂດຍ ໂດຍ. ລາບແນ່ຊິຕາກແດດໄດ້ກິນນີ້. ບໍ່ເຄີຍເຫັນຈັກເທື່ອພີ່ນ້ອງເນາະ. ເອົ້າ ລຸ້ນເບິ່ງນຳກັນອີກຫຼາມ. ໂດຍ. ເອົາ ໂອເຄເດີ ເດີນທາງ. ເຮັດຕະຫຼອດບໍ່ສາວນ້ຳ? ສະບາຍດີ ຂໍໃຫ້ໄປຕະຫຼອດ ຫຼືວ່າເຫິງໆເທື່ອໜຶ່ງ. ໂດຍ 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 ນ້ອງຄືກັນ ແຂງແຮງ ແຂງແຮງເນາະ. ໂດຍ. ໂດຍ. ເອົາໄປ ສະບາຍດີເດີ. ໂທ້ເນາະ. ໂດຍ. ມາບໍ່ໄດ້ກໍເອົາແຕ່ຂອງຝາກຂອງຕ້ອນໃຫ້ ຄືບໍ່ເອົາໄວ້ກິນແດ່ແມ່ເນາະ. ເອົາ ເອົາ ຖ່າຍ. ເອົາ ພີ່ນ້ອງເນາະ ກະຄືເກົ່າເນາະ ໄມ້ທັງໝົດທັງມວນນີ້ກະເປັນຜູ້ໃຫຍ່ໃຈດີຜູ້ເກົ່າຜູ້ເດີມ ຊິຈຳໄດ້ຢູ່ແຕ່ວ່າເນາະ. ໂດຍ. ໂດຍ. ເອົາ ມີແຕ່ຢາກຫຍັງຢາກເວົ້າຝາກເຖິງເພິ່ນບໍ່ເນາະ? ກະຂໍໃຫ້ຕະຫຼອດປອດໄພ ຂໍໃຫ້ຢູ່ດີມີແຮງ ແມ່ສີສຸວັນ ສຸລິຍະໄທ ແລະ ຂໍໃຫ້ພະເຈົ້າອວຍພອນ ຂໍໃຫ້ໄດ້ຕື່ນມາໄດ້ເງິນໝື່ນເງິນລ້ານ. ຂໍຂອບໃຈເດີ ແລະ ຂໍຂອບໃຈທາງທີມງານຂອງອ້າຍເພິ່ງ ແລະ ຂໍຂອບໃຈທາງຜູ້ໃຫຍ່ໃຈດີ ແລະ ຂໍຂອບໃຈທາງ FC ທີ່ໄດ້ມາເບິ່ງ ແລະ ໄດ້ມາຊົມ ທີ່ໄດ້ມາຊ່ອຍ. ຂໍຂອບໃຈເດີ ສາທຸ. ສາທຸເນາະ. ເປັນໃດພໍ່ຕູ້ແມ່ຕູ້ ແບບວ່າເຫັນໄມ້ເຫັນຫຍັງມາແລ້ວ ເລີ່ມເປັນຮູບເປັນຮ່າງ ມີຄວາມໃນອົກໃນໃຈຢາກບອກເຖິງເພິ່ນບໍ່? ດີມົກດີໃຈແລ້ວນີ້ ດີມົກດີໃຈນຳລູກແລ້ວນີ້. ອັນນີ້ນີ້ແຫຼະ ໂອ້ ຈະໄດ້ນີ້ນີ້ ດູຄັກແລ້ວໄມ້ນີ້. ຄັກເນາະ. ດີໃຈແລ້ວ. ຊິເວົ້າຕື່ມນຳມັນ ເຂົາອີກ ເລື່ອງໄຟຟ້ານີ້. ໂດຍ. ພໍຊິເວົ້ານຳເຂົາ ບັດເວລາເຂົາ ກົບໄມ້ກົບຕອກ. ໂດຍ. ເວົ້າທົດລອງເບິ່ງ ບາງເທື່ອຜູ້ດຽວເຮົາໄດ້ໃຊ້ເສຍເງິນນັ້ນ. ໂດຍ. ດຽວໃນລະຫວ່າງທີ່ປູກສ້າງນີ້ ຊິຊ່ອຍກັນເສຍຄ່າໄຟກັບເພິ່ນຫັ້ນລະເນາະ. ເອົາ ມີແຕ່ຝາກທາງພໍ່ຕູ້ແມ່ຕູ້ ຢາກຂອບບຸນຂອບຄຸນເພິ່ນຢູ່ບໍ່ເນາະ ໃນອົກໃນໃຈຫຼາຍເນາະ. ຂອບໃຈ ແມ່ໃຫຍ່ ແມ່ສີສຸວັນ ອັນນັ້ນໃຫ້ຢູ່ດີມີແຮງ ສາທຸ ແລະ ເພິ່ງບຸນ ໃຫ້ນອນດຶກໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ແວ່ນຍາມມີໂພດໂຊດ ຍາມມາຜ່ານ ພະຍາມານຍາມມາວັງວຽດ ສາທຸ. ສາທຸ. ຄໍແຫບ ໂອ້ ຄໍແຫບໄປຕູ້ກໍໄດ້ເນາະ. ເອົ້າ ບໍ່ເປັນຫຍັງເນາະ ຂອບບຸນຂອບຄຸນ. ໂດຍ. ເອົ້າ ທາງບ່າວເຜິ້ງກໍບໍ່ມີຫຍັງຕອບບຸນແທນຄຸນທາງຜູ້ໃຫຍ່ໃຈດີເພິ່ນເນາະ ກໍມີແຕ່ຄຳເວົ້າຄຳຈາ ແລະກໍຄຳອວຍພອນອວຍໄຊ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປນານໆ ນານໆເນາະ. ທີ່ສຳຄັນກໍສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເນາະ ບໍ່ວ່າເຮັດໜ້າທີ່ການງານໃດກໍໃຫ້ຈະເລີນຮຸ່ງເຮືອງເນາະ. ສາທຸ ເນາະ. ເອົ້າ ກໍມີແຕ່ຊິໃຫ້ເຈົ້າຖ້າເບິ່ງອັນໄມ້ແປ້ນມາເດີ. ໂດຍ. ເນາະ. ເບິ່ງ ຂ້ອຍເບິ່ງບິນໄມ້ກ່ອນພີ່ນ້ອງເນາະ. ເນາະ ສະຫຼຸບ 25 ແຜ່ນເດີ. ໂດຍ. ເນາະ ອ້າຍກໍຊິໄປເກັບງານທາງອື່ນອີກເນາະ. ໂດຍ. ແລ້ວມື້ອື່ນພຸ້ນແຫຼະ ອ້າຍຊິເຂົ້າມາເບິ່ງໃໝ່ເດີນ້ອງເດີ. 25 ແຜ່ນເດີພໍ່ຕູ້ເດີ. ໂດຍ. ເນາະ ຖ້າວ່າ 26 ແຜ່ນນະແມ່ນເພິ່ນແຖມໃຫ້ເນາະ. ໂດຍ. ໄມ້ 48 ເພິ່ນກໍແຖມ ແຖມທຸກໄມ້ 5 ຄູນ 15 ເພິ່ນບໍ່ໄດ້ແຖມ ເພາະວ່າໂຕນີ້ເສັ້ນລະ 300,000 ລຸງຈັນເພິ່ນວ່າເນາະ. ເອົາ ດີອົກດີໃຈເນາະ ບຸນຄ້ຳນຳສູ່ເນາະ ທານມື້ເຊົ້າໄຫຼເຂົ້າມື້ແລງ ພີ່ນ້ອງເອີຍເນາະ. ໂດຍ. ເອົາ ມີແຕ່ຫັ້ນແຫຼະເນາະ ມີແຕ່ ມີແນວປິດໄວ້ຢູ່ບໍ່ພໍ່ຕູ້? ມີເຊືອກມີນັ້ນແຫຼະ ໜີບໄວ້ນີ້. ໂດຍ ໂດຍເນາະ. ອ້າວ ພໍດີອັນໄມ້ຕອກຂອກຕາມຄົບ ແລ້ວກໍຈຶ່ງຊິໃຫ້ຊ່າງເພິ່ນລົງໄມ້ລົງມື ຄືທາງລຸງຈັນວ່າແຫຼະພີ່ນ້ອງເນາະ. ໂດຍ. ເອົ້າເນາະ ສຳລັບຄລິບນີ້ທາງບ່າວເຜິ້ງເຄີຍຫຼ້າກໍຊິຂໍຕົວລ່ຳລາກ່ອນເນາະ ພົບພໍ້ກັນຄລິບໜ້າເນາະ. ໂດຍເນາະ ນ້ອງຕົ້ນກ້ານັບ 25 ແຜ່ນເດີ. ໂດຍ. ນັບດີໆເດີ. 25 ແຜ່ນ. ໂດຍ. ແຜ່ນປູ. ໂດຍ. ມັນແມງມັນຫຍັງ ແລ້ວກະມີເຟສອ້າຍຢູ່ແຕ່ວ່າ ມີ. ແລ້ວເຈົ້າກະແຊັດຫາອ້າຍເດີເນາະ. ໂດຍ. ຖ່າຍຮູບເບິ່ງວ່າມັນໂອເຄມັນງາມຫັ້ນນະ. ໂດຍ. ຖ້າວ່າມັນບໍ່ໂອເຄໃດໆ ອ້າຍກະຊິແຈ້ງໃຫ້ເພິ່ນມາປ່ຽນໃຫ້ເນາະ. ໂດຍ. ກະຊິຖ່າຍຄລິບໃຫ້ອ້າຍເບິ່ງເລີຍ. ໂດຍ. ຈັກຖ່າຍ ມີຫຍັງຫັ້ນນະ ໃບກ້ວຍຄືຫັກລົງຄັກແທ້ລະບາດ. ອໍ ເນາະ ຕາມການເວລາວ່າຊັ້ນຊະ. ເອົ້າເນາະ ທາງຫຼານໄປທາງອື່ນກໍເດີ ໄປຕູ້ພໍ່ຕູ້ເດີເນາະ. ໂດຍ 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 ສະບາຍດີ ສະບາຍດີຈ້ະ. ໃຫ້ໄປ ຂໍໃຫ້ຕະຫຼອດປອດໄພເດີ. ໂດຍ. ຂໍໃຫ້ຢູ່ດີມີແຮງ ຂໍໃຫ້ພະເຈົ້າອວຍພອນເດີ. ສາທຸເນາະ. ສາທຸ. ເອົາຕຶ້ມມາເນາະ ເນາະ 25 ແຜ່ນເດີນ້ອງເດີ. ໂດຍ. ເນາະ. ຖ້າເປັນ 26 ແຫຼະ ເຂົາແຖມ. ໂດຍເນາະ ແປ້ນນີ້ເພິ່ນໜ້າຊິບໍ່ໄດ້ແຖມດອກພີ່ນ້ອງເນາະ ເພາະວ່າມັນລາຄາຢາກແພງເດ້. ມັນໃຫຍ່ເດ້. ໂດຍເນາະ. ເອົາ ໄປກ່ອນເນາະ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າຄືເກົ່າ. ສະບາຍດີເຈົ້າ.